ຈຳພອນ. ຕອນບ່າຍຂອງວັນທີ 2 ຕຸລາ 2025 ໂຄງການສົ່ງເສີມລະບົບຕ່ອງໂສ້ການຜະລິດກະສິກຳເປັນສິນຄ້າທີ່ເປັນມິດຕໍ່ສິ່ງແວດລ້ອມແຂວງສະຫວັນນະເຂດ ຫຼື ຄສກສ ຮ່ວມກັບກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ສືບຕໍ່ຈັດພິທີມອບຮັບໃບຢັ້ງຢືນມາດຕະຖານກະສິກຳທີ່ດີ ໃຫ້ກັບກຸ່ມຜະລິດເຂົ້າເປັນສິນຄ້າ ທີ່ບ້ານທວດ ເມືອງຈຳພອນ ໂດຍການເຂົ້າຮ່ວມຂອງທ່ານປະລິນຍາເອກ ສຸນັນທາ ຈຸນລະມະນີ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງສະຫວັນນະເຂດ ແລະ ທ່ານ ວັນທ່ຽງ ພົມມະສຸລິນ ຮອງຫົວໜ້າກົມປູກຝັງ, ມີທ່ານນາງ ມະຍຸລີ ຫົງສາທິລາດ ຮອງຫົວໜ້າຂະແໜງສົ່ງເສີມກະສິກຳ ແລະ ສະຫະກອນ, ທັງເປັນຜູ້ປະສານງານໂຄງການ, ມີຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ພາກສ່ວນທີ່ກ່ຽວຂ້ອງ ແລະ ກຸ່ມການຜະລິດເຂົ້າຮ່ວມ. ໃນນີ້ ກຸ່ມຜະລິດເຂົ້າເປັນສິນຄ້າບ້ານທວດ ມີສະມາຊິກທັງໝົດ 16 ຄອບຄົວ, ເຊິ່ງເນື້ອທີ່ການຜະລິດທີ່ໄດ້ຮັບການຢັ້ງຢືນມາດຕະຖານກະສິກຳທີ່ດີ ຈຳນວນ 17 ເຮັກຕາ, ຜົນຜະລິດທີ່ໄດ້ຮັບການຢັ້ງຢືນສະມັດຕະພາບສະເລ່ຍ 64 ໂຕນຕໍ່ປີ, ພາຍຫຼັງສາມາດປະຕິບັດໄດ້ຕາມມາດຕະຖານກະສິກຳທີ່ດີຂອງກະຊວງກະສິກຳ ແລະ ສິ່ງແວດລ້ອມວາງອອກ, ໂດຍສະເພາະແມ່ນສາມາດຈັດການພື້ນທີ່ການຜະລິດ, ການນຳໃຊ້ແນວພັນ, ການນຳໃຊ້ຝຸ່ນ ແລະ ທາດອາຫານບຳລຸງດິນໃນນາເຂົ້າ, ແຫຼ່ງນ້ຳ ແລະ ການສະໜອງນ້ຳໃນນາເຂົ້າ, ການນຳໃຊ້ ແລະ ເກັບຮັກສາເຄມີຖືກຕ້ອງຕາມຫຼັກການ, ການນຳໃຊ້ເຄື່ອງມື ແລະ ອຸປະກອນເກັບກ່ຽວເປັນລະບຽບຮຽບຮ້ອຍ, ການເກັບຮັກສາ ແລະ ການຂົນສົ່ງຢ່າງເປັນລະບົບ ແລະ ໄດ້ຜ່ານການຝຶກອົບຮົມກະສິກຳທີ່ດີ ສຳລັບມາດຕະຖານກະສິກຳທີ່ດີພາຍໃນແຂວງສະຫວັນນະເຂດ ມີສອງກຸ່ມທຳອິດ ຈາກ 57 ກຸ່ມ ທີ່ໄດ້ຮັບການປັບປຸງ ແລະ ສ້າງໃໝ່ຂອງໂຄງການສົ່ງເສີມລະບົບຕ່ອງໂສ້ການຜະລິດກະສິກຳເປັນສິນຄ້າທີ່ເປັນມິດຕໍ່ສິ່ງແວດລ້ອມ ແລະ ກໍມີພຽງສອງກຸ່ມຄື ກຸ່ມຜະລິດເຂົ້າເປັນສິນຄ້າບ້ານຫາດຊາຍສູງ ເມືອງໄຊບູລີ ແລະ ບ້ານທວດ ເມືອງຈຳພອນເທົ່ານັ້ນ ທີ່ໄດ້ຮັບໃບຢັ້ງຢືນມາດຕະຖານກະສິກຳທີ່ດີ ຈາກກະຊວງກະສິກຳ ແລະ ສິ່ງແວດລ້ອມ. ໂອກາດມອບໃບຢັ້ງຢືນຄັ້ງນີ້, ທ່ານປະລິນຍາເອກ ສຸນັນທາ ຈຸນລະມະນີ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກຸ່ມຜະລິດເຂົ້າເປັນສິນຄ້າບ້ານທວດ ເມືອງຈຳພອນ ທີ່ໄດ້ຮັບການຢັ້ງຢືນມາດຕະຖານກະສິກຳທີ່ດີ, ເຊິ່ງເປັນການເພີ່ມມູນຄ່າຂອງການຜະລິດເຂົ້າ, ສ້າງໄດ້ຄຸນນະພາບເປັນທີ່ຍອມຮັບຂອງຕະຫຼາດ, ອີກທັງໃຫ້ທິດຊີ້ນຳໃຫ້ສືບຕໍ່ຮັກສາມູນເຊື້ອຄວາມດຸໝັ່ນ, ພ້ອມສືບຕໍ່ຂະຫຍາຍກຸ່ມຜະລິດ ເພື່ອໃຫ້ມີຄວາມເຂັ້ມແຂງ ແລະ ມີຄຸນນະພາບ, ກ້າວໄປສູ່ການຜະລິດແບບສະຫະກອນ. ພວກເຮົານັ້ນໄດ້ມີຄວາມເອົາໃຈໃສ່ ແລະ ກະຕັ້ງໜ້າໃນການເຮັດອັນໃດໃຫ້ມັນໄດ້ໃບຢັ້ງຢືນດັ່ງກ່າວນີ້ເນາະ ເພື່ອເປັນພື້ນຖານໃນການຈັດຕັ້ງ ແລະ ກະການເຄື່ອນໄຫວຂອງກຸ່ມຂອງພວກເຮົາ ໃນການຜະລິດເຂົ້າເປັນສິນຄ້າ. ແລະ ສະເພາະກຸ່ມບ້ານທວດຂອງພວກເຮົານີ້ກໍເປັນກຸ່ມໜຶ່ງເນາະ ໃນຈຳນວນຫຼາຍໆກຸ່ມຢູ່ແຂວງສະຫວັນນະເຂດຂອງພວກເຮົາ ເປັນກຸ່ມໜຶ່ງທີ່ມີຄວາມເຂັ້ມແຂງ ແລະ ກໍເປັນກຸ່ມໜຶ່ງທີ່ເປັນບູລິມະສິດຂອງທາງໂຄງການເນາະ ທີ່ຖືກຄັດເລືອກ ແລະ ກໍຜ່ານມາກໍໄດ້ຮັບທຶນຊ່ວຍເຫຼືອ. ໂອກາດມອບໃບຢັ້ງຢືນຄັ້ງນີ້, ທ່ານຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງສະຫວັນນະເຂດ ແລະ ທ່ານຮອງຫົວໜ້າກົມປູກຝັງ ພ້ອມພາກສ່ວນທີ່ກ່ຽວຂ້ອງ ຍັງໄດ້ລົງຕິດຕາມເບິ່ງນາທົດລອງ, ປຽບທຽບຜົນຜະລິດ ແລະ ການປັບຕົວໄດ້ດີຢູ່ພື້ນທີ່ການຜະລິດເຂົ້າຂອງແຂວງສະຫວັນນະເຂດ ຈຳນວນຫ້າສາຍພັນເຂົ້າ ທີ່ບ້ານຜາແລງ ເມືອງຈຳພອນ, ເຊິ່ງເປັນສາຍພັນຄັດເລືອກມາຈາກ 13 ສາຍພັນທີ່ໄດ້ທົດລອງໃນລະດູແລ້ງສົກປີ 2024 ຫາ 2025 ຜ່ານມາ ຢູ່ເມືອງຊົນນະບູລີ, ຈຳພອນ ແລະ ໄຊບູລີ. ເປົ້າໝາຍຂອງໂຄງການສົ່ງເສີມລະບົບຕ່ອງໂສ້ ການຜະລິດກະສິກຳເປັນສິນຄ້າທີ່ເປັນມິດຕໍ່ສິ່ງແວດລ້ອມ, ກິດຈະກຳການຄົ້ນຄວ້າ ແລະ ພັດທະນາແນວພັນໃໝ່ໃຫ້ມີຄວາມທົນທານຕໍ່ການປ່ຽນແປງດິນຟ້າອາກາດຂອງໂຄງການ ຄສກສ ໂດຍສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ຊົນນະບົດ ຮ່ວມກັບທ້ອງຖິ່ນ ເປັນຜູ້ຮັບຜິດຊອບໃນການຈັດຕັ້ງປະຕິບັດ ເພື່ອຈະອອກເປັນແນວພັນໃໝ່ ແລະ ທາງເລືອກໃຫ້ແກ່ຊາວກະສິກອນໃນຕໍ່ໜ້າ.